ສະບາຍດີທຸກຄົນນະ, ມື້ນີ້ຂ້າພະເຈົ້າຈະແນະນຳວິທີການຕັ້ງກະເປົາ Tron ເນາະ. ທຳອິດເຮົາໂຫຼດແອັບໂຕນີ້ມາເລີຍເນາະ, Tron Link Pro ແອັບໂຕນີ້. ອັນນີ້ຂ້າພະເຈົ້າດາວໂຫຼດມາແລ້ວເນາະ, ດາວໂຫຼດມາແລ້ວເຮົາກໍຕັ້ງ create ກະເປົາເລີຍເນາະ, ແຕ່ວ່າຕອນນີ້ຂ້າພະເຈົ້າຕັ້ງໄປແລ້ວອີກກະເປົາໜຶ່ງເນາະ, ແລ້ວຂ້າພະເຈົ້າຊິຕັ້ງອີກກະເປົາໜຶ່ງ ກໍຄືຄລິກໃສ່ບວກຫັ້ນເນາະ, ແລ້ວມາ create wallet. ແລ້ວເຮົາກໍໃສ່ຊື່ເນາະ, ໃສ່ຊື່ອີ່ຫຍັງກໍໄດ້ເນາະ ທີ່ເຮົາຕ້ອງການຈະໃສ່. ອັນນີ້ເຮົາຈະໃສ່ຊື່ August ເນາະ ກັບ wallet ແລ້ວກໍໃສ່ password ຂອງເຮົາ. ໂອເຄ ຫຼັງຈາກນັ້ນມັນຈະເປັນສີຂຽວຮຽບຮ້ອຍເນາະ, ເຮົາກໍໃສ່ອີກ. ຫຼັງຈາກໃສ່ເລກຮຽບຮ້ອຍຄົບແລ້ວເນາະ, ສອງອັນນີ້ແລ້ວກົດ create wallet. ທີນີ້ເຮົາ backup ເນາະ, backup ຂໍ້ມູນໂຕນີ້ສຳຄັນເນາະ. ກົດ next ໄປເລີຍ, ກົດ view ໂຕນີ້. ແລ້ວທີນີ້ທຳມະດານີ້ເຮົາຈະແຄປຈໍໄວ້ກໍໄດ້, ແຕ່ວ່າແຄປບໍ່ໄດ້ເນາະ, ລະບົບມັນຈະບໍ່ໃຫ້ແຄປ. ລັກສະນະເຮົາຕ້ອງຈື່ ຫຼືວ່າຈົດເນາະ ຫຼືວ່າຖ່າຍຮູບໂຕນີ້ໄວ້ເນາະ, ຂໍ້ມູນໂຕນີ້ນະ. ໂອເຄ ໂອເຄ ຫຼັງຈາກເຮົາ backup ຮຽບຮ້ອຍ ເຮົາເຊບໄວ້ແລ້ວເນາະ, ເຮົາກໍໃສ່ວ່າຊັບທີເກົ້າແມ່ນຫຍັງເນາະ, ເຮົາກໍນັບໄປເລີຍ ແລ້ວກໍໃສ່ຊັບທີ 10 ແມ່ນຫຍັງ, ຊັບທີໜຶ່ງ. ໂອເຄ done ຮຽບຮ້ອຍເນາະ, ຖືວ່າສຳເລັດແລ້ວ. ແລ້ວທີນີ້ເຮົາຕັ້ງສຳເລັດຮຽບຮ້ອຍ ເຮົາກໍໂອນເງິນບາດນີ້ນະ, ໂອນ Tron ເຂົ້າມາເນາະ, ໂອນ Tron ເຂົ້າມາ ເຮົາກໍກົດ receive ແລ້ວເຮົາເລືອກເລກກະເປົາເນາະ, copy copy ໂຕນີ້ copy ເນາະ, copy ແລ້ວເຮົາກໍໄປສົ່ງຈາກ Binance ມາເລີຍ. ເລືອກ Tron ແລ້ວກໍ withdraw send ເນາະ, ວາງຈັ່ງ ເຂົ້າໄປເລີຍ, ວາງເລກ address ແລ້ວກໍ ອັນນີ້ເຄືອຂ່າຍເນາະ, ເຄືອຂ່າຍຂອງ Tron ມາລະ, ເຮົາກໍກົດຈຳນວນ ເຮົາຈະໃສ່ເບິດເລີຍເນາະ, 628 TRX ມັນຈະມີຄ່າທຳນຽມ 1 TRX ເນາະ, ເຮົາກໍປຶບ ຈຳນວນ 627 ກົດ confirm ແລ້ວກໍໃສ່ລະຫັດ password ບໍ່ແມ່ນ ໃສ່ເລກທີ່ສົ່ງມາຂໍ້ຄວາມ ແລ້ວກໍອີເມວ ກົດ submit ຮຽບຮ້ອຍເນາະ, ໂອນໄປຮຽບຮ້ອຍແລ້ວ. ບັດນີ້ທີນີ້ເຮົາມາເຊັກເບິ່ງໃນກະເປົາຂອງ Tron ຂອງເຮົາ, ລໍມັນ confirm ເນາະ, ມັນຈະໃຊ້ເວລາໜ້ອຍໜຶ່ງ ປະມານ 3-4 ນາທີນີ້ແຫຼະເນາະ. ໂອເຄເນາະ, ເງິນເຂົ້າມາຮຽບຮ້ອຍ, ຕອນນີ້ 627 ເຂົ້າມາຮຽບຮ້ອຍ, 40 ໂດລາ 40 ຫຼຽນເນາະ. ທີນີ້ເຮົາມາຕໍ່ການສະໝັກຕົວ August ເນາະ. ຫຼັງຈາກເຮົາມີຫຼຽນ Tron ແລ້ວເນາະ, ຢ່າງໜ້ອຍເຮົາຕ້ອງກຽມຫຼຽນ Tron ນີ້ ເຮົາຈະສະໝັກແມ່ນ 200 ເນາະ, ໃຊ້ 200 TRX ແຕ່ວ່າເຮົາຕ້ອງຊື້ເຜື່ອປະມານ 100 ເນາະ, ເປັນ 300 ແບບນີ້ ເພື່ອຄ່າແກັສ ແລະ ຄ່າທຳນຽມໃນການໂອນ ໃນການສະໝັກເນາະ. ຫຼັງຈາກເຮົາມີ Tron ຮຽບຮ້ອຍແລ້ວ ໃຫ້ເຮົາມາກົດໂຕນີ້ Discover ນີ້ ແລ້ວເຮົາກໍວາງລິງຜູ້ແນະນຳໃສ່ນີ້ເນາະ, ວາງ ແລ້ວກົດໃສ່ນີ້ເລີຍ Approve. ຫຼັງຈາກນັ້ນເນາະ ໃຫ້ເຮົາກົດ Register. ອັນນີ້ມັນຈະໂຊເລກ ຕົວເລກ 26486 ນີ້ມັນຈະເປັນເລກ upline ເຮົາແລ້ວ ເຮົາກົດ Register ເລີຍ. ຫຼັງຈາກນັ້ນໃຫ້ກົດ Continue ເນາະ, Continue ປຶບ ມັນຈະກິນຄ່າທຳນຽມເຮົາແມ່ນ 99 ເນາະ, ເກືອບ 100 Tron ເນາະ. Bandwidth ເທົ່າ 303 ນີ້ ສະແດງວ່າເຮົາຕ້ອງມີເງິນຢ່າງໜ້ອຍແມ່ນ 300 ນະ ເພື່ອຈຶ່ງສະໝັກໄດ້ນະ. ໂອເຄ ຫຼັງຈາກນັ້ນກົດ Confirm ເນາະ, ແລ້ວເຮົາກໍໃສ່ password ຂອງ ກົດ Confirm ຮຽບຮ້ອຍເນາະ. ເຮົາຈະລໍໜ້ານີ້ຈົນກວ່າມັນຈະສຳເລັດເນາະ, ເຮົາຈະບໍ່ເອົາອອກ ເຮົາຈະບໍ່ອອກໄປໃສ, ຕ້ອງລໍ ລໍກ່ອນເນາະ. ລໍຈັກໜ້ອຍ ຫ້າມອອກເນາະ, ໃຫ້ເຮົາແລ້ວມັນຈະໂຊເປັນ Login ຂຶ້ນມາ, ແລ້ວເຮົາແຄ່ໄປກົດ Login ແລ້ວກໍແລ້ວ. ອັນນີ້ຄືຕ້ອງລໍໃນຊ່ວງມັນປະມວນຜົນຢູ່ເນາະ. ສັງເກດເບິ່ງສີຟ້ານີ້ເນາະ ມັນກຳລັງໝູນຢູ່. ໂອເຄ ເຊິ່ງງ່າຍເນາະ ບໍ່ມີຂັ້ນຕອນຍາກ ມີແຕ່ວ່າເຮົາໂອນ ເຮົາຕັ້ງກະເປົາມີຫຼຽນທຣອນເຂົ້າມາປຶບ ເຮົາສາມາດ register ໄດ້ເນາະ. ລໍຈັກໜ້ອຍ. ລະບົບ Orcus ນີ້ມັນຈະເກັບເລກກະເປົາຂອງເຮົາເນາະ ໄວ້ເປັນຂອງຜູກຂອງເຮົາໄວ້ເລີຍ ກະເປົາໃຜກະເປົາມັນໄວ້ເລີຍເນາະ. ເວລາເງິນ commission ເຮົາເຂົ້າ ມັນກໍຈະໂຊຢູ່ໃນ balance ເຮົາເລີຍເນາະ. ໂອເຄ ງ່າຍເນາະ. ໂອເຄເນາະ ມັນກຳລັງໂຫຼດຈະແລ້ວແລ້ວ. ນີ້ ຮຽບຮ້ອຍ. ໂອເຄ ທີນີ້ຮຽບຮ້ອຍແລ້ວ ເປັນອັນວ່າຮຽບຮ້ອຍ. ທີນີ້ເຮົາກໍກົດ login ເລີຍ ກົດ login. Login ເຂົ້າໄປປຶບ ມັນຈະໂຊເລກກະເປົາເນາະ ໂຊ balance ໂຊຜັງຂອງເຮົາເບິດທຸກຢ່າງເນາະ. ລໍຈັກໜ້ອຍ ມັນກຳລັງໂຫຼດ. ໂອເຄເນາະ ອັນນີ້ຖືວ່າສຳເລັດແລ້ວ. ອັນນີ້ເລກ ID ຂອງເຮົາກໍຄື 26497. ເຮົາສາມາດ copy link ຢູ່ທາງລຸ່ມນີ້ເນາະ personal link ນີ້ ສົ່ງໃຫ້ໝູ່ ໃຫ້ຄົນທີ່ສົນໃຈສາມາດເຂົ້າມາຮ່ວມໂປຣເຈັກນີ້ໄດ້ເນາະ. ນີ້ຄືເປັນການແນະນຳເນາະ ເປັນການແຊປະສົບການ ບໍ່ແມ່ນການຊວນລົງທຶນເນາະ ແຕ່ອັນນີ້ຄືການແບ່ງປັນຂໍ້ມູນ. ໂອເຄ ຫຼັງຈາກນັ້ນກໍຖືວ່າສຳເລັດຮຽບຮ້ອຍເນາະ. ຂອບໃຈ.